ບ່າວແປງກໍຊິດຳນາໃສ່ເພິ່ນເດ້ຕອນແລງ. ນີ້ຜູ້ຊາຍກໍຫຼົກກ້າເດ້ພີ່ນ້ອງ. ໄດ້ຈັກມັດລະ? ຮອດແລ້ວຈັກຮ້ອຍລະ? ຮອດຮ້ອຍແລ້ວບໍ່? ຮ້ອຍແລ້ວບໍ່? ມັດເທົ່າໃດ? ສະບາຍດີເບະ ອັນ ໄດ້ຈັກຄົນມື້ນີ້ຄົນງານ? ມື້ນີ້ໄດ້ ອັນ ຄົນດຳນະໄດ້ 20 ຄົນ. ວັນໜຶ່ງເທົ່າໃດເບະຈ້າງ? 200,000. 200,000 ຄິດໄລ່ເປັນເງິນໄທປະມານ 400 ບາດເນາະ. ແມ່ນ. ໂອ້ ໄດ້ 20 ຄົນ. ຫຼົກກ້າໄດ້ມັດເທົ່າໃດ? ຫຼົກກ້າລະມັດສອງມັດ 5,000. ເຂົາກິນເຂົ້າເຮືອນ ກິນເຂົ້ານຳເຈົ້າບໍ່? ແມ່ເລີຍ. ອາຫານລ້ຽງອັນນັ້ນ. ອາຫານລ້ຽງລູກ. ໂອ້ ມື້ອື່ນກໍສຳເລັດເນາະ. ແມ່ນ. ອ່ະ ໂດຍ ຕອນແລງຈຶ່ງເບິ່ງໃໝ່ເນາະ. ແມ່ນແລ້ວ. ຂອບອົກຂອບໃຈ. ໂຮງສະຫຍາມນະ ໂຮງສະຫຍາມນີ້ເບົາຜູ້ຍິງໄທກໍໄດ້ນີ້ ໂຮງ. ຊິພາພີ່ພານ້ອງມາເບິ່ງນາພູເພິ່ນກໍດຳນະພີ່ນ້ອງ ເພິ່ນດຳນະ. ບ່າວແປງມື້ນີ້ຊິມາເກັບພາບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງວ່າ ຊາວເມືອງທ່າແຂກນາມ່ວນນີ້ກໍດຳກັນແລ້ວ ນ້ຳບໍ່ໄດ້ຖ້ວມເດີແຖວນີ້ ແຕ່ວ່າຝົນຕົກມາຫຼາຍວັນແລ້ວພີ່ນ້ອງເນາະ ແຕ່ວ່ານ້ຳບໍ່ຖ້ວມທາງນີ້ເນາະ. ພາກໃຕ້ເຮົາລະຂົນເຂົ້າຂອງບໍ່ແມ່ນງ່າຍ ເຫັນໃນຄລິບເພິ່ນເນາະ ນ້ຳຖ້ວມແລ້ວເນາະພີ່ນ້ອງ. ໄປເບິ່ງນຳກັນພີ່ນ້ອງ ໄປລຸ້ນໄປເບິ່ງນຳກັນ. ດຳໃກ້ຢາກແລ້ວແລ້ວ ເຂົາເຈົ້າກໍໄດ້ ເພິ່ນບໍ່ໄດ້ຈ້າງຢູ່ນີ້ ແຕ່ວ່າເພິ່ນເອົາຄົນເຮືອນເພິ່ນເອງເນາະ ແຮງງານເພິ່ນເອງ. ໂອ້ ເລີ່ມດຳເຈປ່າ ດຳມາ. ຊິໃຫ້ຈັບກ້ອງໃຫ້ບໍ່? ໂອ້ ເຂົາຮູ້ແຈ້ງແຈ້ງລະ ຊິຂັດເມືອ ເຂົາຊິຂັດຖ້ວມໃຫ້ກໍບໍ່ໄດ້ຂັດເຮົາດອກ ເຮົາກໍມາເພື່ອດັງເລີຍ. ໂຄ້ງສະຫຍາມນີ້ນະ ໂຄ້ງສະຫຍາມນີ້ເບົາຜູ້ຍິງໄທກໍໄດ້ໃນໂຄ້ງຕົວນັ້ນ. ເຫັນມິກຈິວກໍມັນໜັກໜ້ອຍໜຶ່ງ ອັນນີ້ມັນຊິເປັນສາມເລກ ສີ່ທັງເລກຖອຍເນາະ. ຕາມຫາຄົນດຳນານີ້ກໍຈະແມ່ນຍາກຫຼາຍທົ່ງໂພດເນາະ. ມາກັບພໍ່ບ້ານເພິ່ນ ຕາມຫາທີມງານໄປດຳນານີ້ນະ ເພິ່ນເອົາຫຼາຍຄົນ. ມາກິນເຂົ້ານຳເພິ່ນ ມາດຳຊ່ວຍເພິ່ນນີ້ນະ. ນີ້ເພິ່ນຍ່າງຫຼັງ ເຈົ້າວ່າເຂົາຂຶ້ນຫຼືບໍ່ຈັກ. ໂອ້ ພາດຽວນັ້ນເຕັມຈຸ້ມຢູ່. ດຳກັນຫຼາຍລະ ມື້ວານນີ້ເພິ່ນດຳນາ ທົ່ງນາຊຽງແຫວນ ທົ່ງນາບ້ານຖ້ຳນີ້ ເພິ່ນເອົາຄົນລະແມ່ນ ມີເທົ່າໃດເອົາໝົດວ່າຊັ້ນ. ມື້ນີ້ຊິໄດ້ໝ່ອງ 20 ພີ່ນ້ອງ ຊິມີນັກດຳນາເກັ່ງກໍມີຢູ່ນີ້ ນີ້ ພາພີ່ພານ້ອງໄປເບິ່ງໜ່ອຍ. ຫຼົກກ້າກໍມີຄົນໜຶ່ງ ແຕ່ວ່າຫຼົກໄດ້ມື້ໜຶ່ງ 500,000 600,000 ເນາະ. ໂອ້ ໂອ້ ບໍລິເວນທົ່ງນານີ້ນ້ຳເຕັມ ອີກປະມານທິດນີ້ຢ້ານແລ້ວນີ້ພີ່ນ້ອງ. ໄປ ຫຼາຍ ໄດ້ຈັກໄຮ່ມື້ນີ້ນະ? ຮະ? ໄດ້ຫົກໄຮ່. ທີມງານໄດ້ຈັກຄົນ? ໄດ້ບໍ່ 20? 20 ຄົນໄດ້ບໍ່? ໂອ້ ເປັນຕາມ່ວນ ວັນ 200,000 ເນາະ. ພໍດີເພິ່ນຂຶ້ນແລ້ວພີ່ນ້ອງ ເພິ່ນວ່າໄດ້ຫົກໄຮ່ເນາະ ໄດ້ຫົກໄຮ່ ແຕ່ວ່າຕອນແລງເພິ່ນຊິລົງອີກ. ຫຼົກກ້າລະແມ່ນຫຼົກອັນເປັນມັດເອົາ ວານນີ້ລະມີຜູ້ໄດ້ 500,000 ກໍມີ. ໂອ້ ຜູ້ສາວ ຜູ້ສາວນ້ອຍ ເປີດກຸບອອກດູຫັ້ນ. ກິນງ່າຍສາມັກຄີດຽວບໍ່ ຫຼືແນວໃດ? ສະບາຍດີເບະ ອັນໄດ້ຈັກຄົນມື້ນີ້ຄົນງານ? ມື້ນີ້ໄດ້ອັນຄົນດຳນະໄດ້ 20 ຄົນ. ວັນໜຶ່ງເທົ່າໃດເບະຈ້າງ? ວັນໜຶ່ງ 200,000. 200,000 ຄິດໄລ່ເປັນເງິນໄທປະມານ 400 ບາດເນາະ. ແມ່ນ. ໂອ້ ໄດ້ 20 ຄົນ. ລົກກາໄດ້ມັດເທົ່າໃດ? ລົກກາລະມັດ ສອງມັດກໍ 5,000. ເຂົາກິນເຂົ້າເຮືອນ ກິນເຂົ້ານຳເຈົ້າບໍ່? ແມ່ເລີຍ. ອາຫານລ້ຽງອັນນັ້ນ ອາຫານລ້ຽງລູກລ້ຽງ ອໍ ມື້ອື່ນກໍສຳເລັດເນາະ. ແມ່ນ. ອ່ະ ໂດຍ ຕອນແລງຈຶ່ງເບິ່ງໃໝ່ເນາະ. ແມ່ນແຫຼະ. ຂອບມອກຂອບໃຈ. ຍັງເຫຼືອຄົນດຽວ ອັນນີ້ເພິ່ນດຳນາວຽນພີ່ນ້ອງ. ນີ້ດຳນາຢູ່ກາງເລີຍນີ້. ໝໍແປງກໍຊິດຳນາຊ່ວຍເພິ່ນເດ້ຕອນແລງ. ໂອ້ ດຳໄວເນາະ ດຳເປັນແຖວໄປເລີຍນີ້ເນາະ. ໄວເດ້ພີ່ນ້ອງເພິ່ນດຳ. ພາພີ່ພານ້ອງເຂົ້າໄປເບິ່ງຕາກ້າບັດນີ້ເນາະ. ວັນ 200,000 ເນາະ ເພິ່ນເວົ້າເນາະ ແຕ່ວ່າກິນເຂົ້ານຳເພິ່ນ ແຕ່ວ່າເຂົ້າຖືມາ ອາຫານລະລ້ຽງລະ 200,000 ໄລ່ເປັນເງິນໄທລະວັນໜຶ່ງ 400 ບາດພີ່ນ້ອງ. ອັນນີ້ລະນາຕີນພູບ້ານຖ້ຳເນາະ ເມືອງທ່າແຂກ ແຂວງຄຳມ່ວນເຮົາ ກໍປັກດຳກັນຫຼາຍແລ້ວພີ່ນ້ອງ. ເປັນຕາຄຶກຄື້ນເນາະ. ບາງຄົນທີ່ເຮັດນາຫຼາຍກໍຂາຍເຂົ້າກໍໄດ້ພີ່ນ້ອງ. ຜູ້ສາວເດີພີ່ນ້ອງ ຜູ້ສາວແມ່ຮ້າງແມ່ໝ້າຍຫຼາຍ. ນີ້ ໂອ້ ປາໃຫຍ່ເຮົາກໍມາບັດນີ້. ໄດ້ຈັກມັດ ໄດ້ຈັກມັດລະ? ແມ່ນໃຜວ່າໄດ້ວ່າອັນ 500,000 ວານນີ້ຮະ? ໂອ້ 600,000. ຜູ້ຊາຍນີ້ເສື້ອດຳນີ້ວະ ບ່າວດຳນີ້ວະ ເກັ່ງແທ້ເອີຍ. ຫາເງິນໄດ້ມື້ໜຶ່ງ 1,000 ບາດພີ່ນ້ອງ. ບໍ່ແມ່ນທຳມະດາເນາະ 1,000 ບາດ 600,000 ປາຍໜ້ອຍໜຶ່ງເນາະ. ເກັ່ງເນາະ. ສອງຄົນບໍ່ 600,000 ຮະ? ໂອ້ ສອງຄົນມັດໜຶ່ງ 3,000 ບໍ່? 2,500. ໂອ້ ເກັ່ງພີ່ນ້ອງ. ແລ້ວແຕ່ພູມປັນຍາໃຜມັນເນາະ. ເຮົາດຳແລ້ວແມ່ນ 200,000 ຖ້າເຮົາຫຼົກແລ້ວແມ່ນຕາມໃຈເຮົາ ເມື່ອຍກໍເຊົາເນາະ. ກິນງ່າຍພີ້ບໍ່ນີ້? ເຮັດຫຍັງກິນ? ໂອ້ ເປັນຕາມ່ວນເນາະ. ຖຽງນ້ອຍແທ້ ຊິໝົດດຽວບໍ່? ຮະ? ໂອ້ ເຮັດກິນຢູ່ຖຽງນານີ້ເນາະພີ່ນ້ອງ ວິວງາມ ຜູ້ເມືອເຮືອນກໍມີ. ຕອນແລງຊິໄດ້ດຳຊ່ອຍເພິ່ນ ບ່າວແປງກໍໄດ້ເນາະ ກັບພໍ່ບ້ານພາເລາະເພິ່ນມາ ສ້າງບັນຍາກາດໃໝ່ໆ ພີ່ນ້ອງ ໃຫ້ພີ່ໃຫ້ນ້ອງເຮົາເຫັນເນາະ. ໄປເບິ່ງເພິ່ນເຮັດກິນຫຍັງກ່ອນ ອາຫານເພິ່ນກ່ອນ ເຈົ້າພາບເພິ່ນນີ້ ເຮັດຫຍັງກິນເນາະ? ຮະ? ເຮັດຫຍັງກິນ? ຕຳບັກຫຸ່ງບໍ່? ເຂົ້າປຸ້ນ. ຕຳເຂົ້າປຸ້ນບັກຫຸ່ງພີ່ນ້ອງ. ອັນນີ້ແຫຼະອາຫານບ້ານເຮົາພີ່ນ້ອງ. ນີ້ ຄລິບນີ້ກະຊິໄດ້ກັບພີ່ນ້ອງ ເພາະວ່າມາຕອນທ່ຽງ ລະພໍດີພໍ່ເພິ່ນກຳລັງຂຶ້ນເນາະ. ເຮົາກະໄດ້ເກັບພາບບັນຍາກາດທາງໄຮ່ທົ່ງນາໃຫ້ພີ່ໃຫ້ນ້ອງໄດ້ເຫັນເນາະ ຄືນາພູ ນາທົ່ງ ນາໜອງຮີ ນາບ້ານຖ້ຳ. ຄລິບນີ້ກະຊິຂໍ ວິດີໂອນີ້ກະຂໍຢຸດພຽງສ່ຳນີ້ພີ່ນ້ອງ. ໄປກ່ອນພີ່ນ້ອງ ຝາກເຂົ້າໄປເປັນກຳລັງໃຈແດ່ເດີພີ່ນ້ອງ ທາງຊ່ອງບ່າວແປງບ້ານນາເນາະ. ຖ່າຍວິຖີຊີວິດດຳໄຮ່ດຳນາໃຫ້ພີ່ໃຫ້ນ້ອງເຫັນເນາະ. ໄປກ່ອນພີ່ນ້ອງ ຄຳວ່າສະບາຍດີ.